ກັກຕົວພະນັກງານຂອງອົງການກວດກາແຫ່ງລັດສີ່ຄົນ ແລະ ພັກພວກສາມຄົນ ສວຍໃຊ້ຕຳແໜ່ງໜ້າທີ່ຮັບສິນບົນ. ວາລະສານກວດກາລາຍງານວັນທີ 31 ມີນາ 2025 ນີ້ວ່າ, ວັນທີ 10 ກຸມພາ 2025 ທີ່ຜ່ານມາ, ພາຍຫຼັງມີຂໍ້ມູນຫຼັກຖານຄົບຖ້ວນກ່ຽວກັບການກະທຳຜິດຂອງພະນັກງານຈຳນວນໜຶ່ງ, ຄະນະກວດກາສູນກາງພັກ, ອົງການກວດກາແຫ່ງລັດ ໄດ້ມອບໃຫ້ເຈົ້າໜ້າທີ່ກ່ຽວຂ້ອງ ນຳໃຊ້ມາດຕະການກັກຕົວພະນັກງານຂອງອົງການກວດກາແຫ່ງລັດສີ່ຄົນ, ໃນນີ້ມີພະນັກງານຂັ້ນຫົວໜ້າກົມໜຶ່ງຄົນ, ຂັ້ນຮອງຫົວໜ້າກົມໜຶ່ງຄົນ ແລະ ພະນັກງານຂັ້ນຮອງພະແນກສອງຄົນ. ນອກຈາກນັ້ນກໍໄດ້ກັກຕົວບຸກຄົນທີ່ກ່ຽວຂ້ອງອີກສາມຄົນ ທີ່ມີການພົວພັນກັບການໃຫ້ສິນບົນແກ່ເຈົ້າໜ້າທີ່ຂອງອົງການກວດກາແຫ່ງລັດທີ່ກ່າວມາຂ້າງເທິງ. ປັດຈຸບັນແມ່ນກຳລັງດຳເນີນການສືບສວນສອບສວນຕົວພວກກ່ຽວຕາມຂັ້ນຕອນຂອງກົດໝາຍ. ການຈັດຕັ້ງປະຕິບັດດັ່ງກ່າວ ແມ່ນເພື່ອປະຕິບັດຕາມມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ຕິດພັນກັບການເພີ່ມທະວີການເຄື່ອນໄຫວປະຕິບັດໜ້າທີ່, ຕິດຕາມກວດກາສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງຢູ່ໃນລະບົບການຈັດຕັ້ງ ແລະ ຖັນແຖວພະນັກງານຂອງລັດ, ຄະນະກວດກາສູນກາງພັກ, ອົງການກວດກາແຫ່ງລັດ ຍາມໃດກໍເອົາໃຈໃສ່ການຕິດຕາມກວດກາຢູ່ພາຍໃນ ຕໍ່ພະນັກງານພາຍໃນອົງການຂອງຕົນ, ໂດຍສະເພາະແມ່ນກວດກາເກັບກຳຂໍ້ມູນ ແລະ ແກ້ໄຂພຶດຕິກຳສວຍໃຊ້ຕຳແໜ່ງ, ໜ້າທີ່, ຮັບສິນບົນທີ່ຂັດກັບລະບຽບກົດໝາຍ.